ເຮົາມາແກ້ຕໍ່ຂໍ້ 12 ເນາະ. ຄຳຖາມເພິ່ນວ່າ ແຫວນກົງສວດອັນໜຶ່ງມີເສັ້ນລັດສະໝີລະດັບກົງ 60 ຊັງຕີແມັດ, ເພິ່ນວາງຂະໜາດຂອງວັດຖຸຈິງເທົ່າກັບ 4 ຊັງຕີແມັດ, ຫ່າງຈາກແຫວນ 45 ຊັງຕີແມັດ. ຖາມວ່າໄລຍະຊຸມຂອງແຫວນມີເທົ່າໃດ? ຊອກທີ່ຕັ້ງ, ຂະໜາດ, ລັກສະນະສະເພາະຂອງຮູບ ແລະ ຂອງຮູບແຕ້ມ ແລະ ຄິດໄລ່ເນາະ. ນີ້ຄືຄຳຖາມເພິ່ນເນາະ. ສະນັ້ນເຮົາມາເບິ່ງຄຳຕອບເລີຍ. ສະບາຍດີອີກຄັ້ງເນາະ, ມື້ນີ້ເຮົາຈະມາແກ້ຂໍ້ 12 ຕໍ່ເນາະ. ຈາກບົດເລກເຮົາຮູ້ ເພິ່ນໃຫ້ລັດສະໝີເທົ່າກັບລົບ 60 ຊັງຕີແມັດ, AB ເທົ່າກັບ 4 ຊັງຕີແມັດ, S ເທົ່າກັບ 4 ຊັງຕີແມັດ. ເພິ່ນໃຫ້ຊອກຈຸດສຸມ ແລະ S ຂີດ ແລະ A ຂີດ B ຂີດເນາະ. ບົດແກ້ຈາກສູດແບບຕັ້ງ F ເທົ່າກັບ R ສ່ວນ 2 ໄດ້ເນາະ, F ເທົ່າກັບລົບ 60 ສ່ວນ 2 ເທົ່າກັບລົບ 30 ຊັງຕີແມັດ. ສະແດງວ່າເຮົາໄດ້ເມັດຊຸມແມ່ນ ຫຼືວ່າໄລຍະຊຸມເທົ່າກັບລົບ 30 ຊັງຕີແມັດເນາະ. ຫຼັງຈາກນັ້ນເຮົາກະໄປຊອກ S ຂີດເນາະ, ຈາກສູດແບບຕັ້ງຄືເກົ່າ 1 ສ່ວນ F ເທົ່າກັບ 1 ສ່ວນໃຫ້ S ບວກໃຫ້ 1 ສ່ວນ S ຂີດ. ເຮົາຖອນເອົາຄ່າຂອງ S, S ຂີດເທົ່າກັບ F ຄູນ S ສ່ວນໃຫ້ S ລົບ F. ເຮົາເອົາຄ່າຂອງມັນໄປແທນເລີຍເນາະ, 40 ຄູນໃຫ້ລົບ 30 ສ່ວນໃຫ້ 40 ລົບລົບສອງເທື່ອເນາະ ເປັນ 30 ເປັນບວກເນາະ. ເຮົາຈະ S ຂີດເທົ່າກັບລົບ 17.14 ຊັງຕີແມັດເນາະ. ເຮົາໄດ້ແລ້ວ S ຂີດເນາະ. ສະນັ້ນ ເຮົາຕ້ອງການຊອກ A ຂີດ B ຂີດເນາະ, ຈາກສູດແບບຕັ້ງຄືເກົ່າເນາະ, A ຂີດ B ຂີດສ່ວນໃຫ້ AB ເທົ່າກັບ S ຂີດສ່ວນໃຫ້ S. ເຮົາຖອນເອົາຄ່າຂອງ A ຂີດ B ຂີດເນາະ ເທົ່າກັບ AB ເຮົາຄູນແລ້ວເທົ່າໃດ? AB ເທົ່າກັບ 4 ຊັງຕີແມັດເນາະ, ຄູນໃຫ້ລົບ 17.14 ສ່ວນໃຫ້ 40 ເນາະ. A ຂີດ B ຂີດ ເຮົາຈະໄດ້ລົບ 1.71. ເຮົາມາສ້າງແຕ້ມຮູບເນາະ, ເຮົາວາງທ່ອນຊື່ໜຶ່ງນີ້ເທົ່າກັບ 10 ຊັງຕີແມັດເນາະ, ເປັນອັນນີ້ເນາະ. ຫຼັກເກນທຳອິດຄືເຮົາສ້າງເສັ້ນຊື່ຂະໜານກັບແກນຕົ້ນ, ຂີດເສັ້ນຊື່ຂະໜານກັບແກນຕົ້ນ, ເມື່ອຮອດໜ້າແຫວນ ມັນສະທ້ອນກັບທາງເກົ່າ, ສ່ວນແກນຍາວຂອງມັນໄປຜ່ານຢູ່ຈຸດສຸມ F ຢູ່ຫຼັງແຫວນເນາະ. ຫຼັກເກນທີສອງຄື ລັດສະໝີຂອງແສງໄປຜ່ານຢູ່ຈຸດໃຈກາງຂອງວົງມົນ ຫຼືວ່າຈຸດ C ແຕ່ເມື່ອມັນຮອດໜ້າແຫວນ ມັນສະທ້ອນກັບ, ສ່ວນແກນຍາວຂອງມັນໄປຜ່ານຢູ່ຈຸດ C ຫຼືວ່າຈຸດໃຈກາງຂອງແຫວນກົງເນາະ. ເຮົາເຫັນວ່າສອງເສັ້ນນີ້ຕັດກັນຢູ່ຈຸດນີ້ເນາະ, ເປັນເຮົາໝາຍດ້ວຍ A ຂີດ B ຂີດ, ສະແດງວ່າເຮົາໄດ້ຮູບແມ່ນ A ຂີດ B ຂີດແມ່ນຢູ່ຫຼັງແຫວນເນາະ. ຖືວ່າຜ່ານການແກ້ຂອງຂໍ້ນີ້ກະໝົດພຽງ.